ບໍ່ມີແລ້ວ. ເອີ ແມ່ນ ແຕ່ ແຕ່ກີ້ເຄີຍນອນເຕັມຢູ່ນີ້ເນາະ. ແມ່ນ. ກໍຖືວ່າຍ້າຍເຂົ້າໄປຢູ່ໃນເບິດແລ້ວພີ່ນ້ອງເອີຍ ເພາະວ່າມີແຕ່ນ້ອງສະອັນນອນຄົນດຽວ ແລ້ວບໍ່ຢາກຄັກປານໃດກໍໃຫ້ໄປນອນນຳຢູ່ໃນ ເພິ່ນວ່າ. ຢ້ານເຫງົານອນກັບລູກເນາະ ແລ້ວກໍເອົາໝູ່ເຂົ້າໄປນອນນຳພີ່ນ້ອງເອີຍ. ບາດສົມມຸດວ່າຜູ້ບ່າວ ມີຜູ້ບ່າວມາຫຼິ້ນນີ້ ເຂົາໄປຫຼິ້ນຢູ່ຫ້ອງບໍ່ ຫຼືວ່າຊຸມນ້ອງອອກມາຫຼິ້ນຢູ່ນີ້? ຄັນວ່າມີນະ ເອົານັ່ງຢູ່ນອກເລີຍ. ແຕ່ບໍ່ເຄີຍມີຜູ້ບ່າວມາຫຼິ້ນ. ບໍ່ມີຜູ້ບ່າວມາຫຼິ້ນເນາະ. ຈັກເປັນແນວໃດເນາະ. ເຮົາບໍ່ງາມ ບໍ່ງາມ ເຂົາກໍເລີຍບໍ່ໄດ້ມາຫຼິ້ນ. ຍັງບໍ່ງາມເນາະ. ຍັງບໍ່ງາມ. ຄັນວ່າຍ້ອນ ເຂົາມັກແຕ່ຄົນງາມ ໆ. ສ່ຳນ້ອງຍັງບໍ່ງາມຢູ່ບໍ່ເນາະ ສ່ຳນ້ອງດິນ? ບໍ່ງາມ. ຂະໜາດ FC ເພິ່ນກໍຍັງບໍ່ເຫັນອັນນີ້ແຫຼະເນາະ ດຽວນີ້ເນາະ ນ້ອງດີເນາະ. ແມ່ນ. ບໍ່ມີ FC ມາທັກ ບໍ່ມີ FC ທັກຫາແລ້ວ. ບໍ່ມີ. ໂຕ ພີ່ນ້ອງເອີຍ ສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທ ພີ່ນ້ອງເອີຍ. ມື້ນີ້ກໍມາຢ້ຽມມາຢາມນ້ອງສາວດີຄືເກົ່າ ພີ່ນ້ອງເອີຍ. ມື້ນີ້ມາກັບທີມງານເບົາໄກ່ຄືເກົ່າ ພີ່ນ້ອງ ສອງຄົນ ຊິມາຖາມຂ່າວໆນ້ອງ ແລ້ວກໍຊິມາຖາມເລື່ອງເຮືອນຊານຂອງນ້ອງ ພີ່ນ້ອງເອີຍ. ບໍ່ຮູ້ວ່າຮອດໃສແລ້ວ ພີ່ນ້ອງເອີຍ ເພາະວ່າເຮືອນຍັງຄ້າງຄືເກົ່າ ພີ່ນ້ອງ ບໍ່ມີງົບເຮັດຕໍ່ໄປ ພີ່ນ້ອງ. ກະຊິໄດ້ຖາມນ້ອງກັບທີມງານໄປພ້ອມກັນ ພີ່ນ້ອງເອີຍ. ສະບາຍດີແນ່ນ້ອງ. ສະບາຍດີ. ຍັງງາມຄືເກົ່າເນາະ. ເອີ ບໍ່ມີໃຜມັກ. ຍັງໂສດຄືເກົ່າເນາະ ເນາະ ກະບໍ່ມີໃຜມັກ ພີ່ນ້ອງ. ຖ້າຢູ່ເຮືອນໃໝ່ແຫຼະ. ເອີ ຖ້າຢູ່ເຮືອນໃໝ່ FC ເຮັດໃຫ້ເນາະ. ແມ່ນ. ພີ່ນ້ອງເອີຍ. ເພາະວ່າເຮືອນເພິ່ນ ໂອ້ ປີຊິມານີ້ກະ ຄັນມັນລົມມັນຝົນຫຼາຍກະຄືຊິຢູ່ບໍ່ໄດ້ ຢູ່ບໍ່ໄດ້ເນາະ ເພາະວ່າມັນເປມັນເພເບິດແລ້ວ ພີ່ນ້ອງເອີຍ. ກະລໍຖ້າຟັງຂ່າວດີ ພີ່ນ້ອງເອີຍ ເພາະວ່ານ້ອງກະຕັ້ງໃຈວ່າຢາກໄດ້ເຮືອນໃໝ່ຢູ່ແລ້ວເນາະ ເພາະວ່າອີ່ຫຍັງກະໄມ້ຫຍັງກະກະກຽມເບິດແລ້ວ ເສຍຫຍ້າເສຍຫຍັງເພິ່ນກະເສຍເບິດຮຽບຮ້ອຍ ພີ່ນ້ອງເອີຍ ຢູ່ໃນເດີ່ນ. ທາງທີມງານກະຄິດວ່າຊິໄວຫັ້ນແຫຼະເນາະ ບັດສຸດທ້າຍມັນກະວູບລົງມາ. ເຮົາບໍ່ມີທຶນເລີຍ ພີ່ນ້ອງເອີຍ ອາໄສແຕ່ແບບໃຫ້ເພິ່ນຊ່ອຍຫັ້ນນະ. ແມ່ນ. ເພິ່ນກະຊ່ອຍຍາມໃດກະໃຫ້ເພິ່ນຊ່ອຍ ຂໍແຕ່ເພິ່ນຊ່ອຍຫັ້ນແຫຼະ ກະດີໃຈຢູ່ຄັນເພິ່ນຊ່ອຍ. ຍັງສີຟ້າເນາະ. ສີສົດໃສ. ບໍ່ໜາວບໍ່ນ້ອງດີ? ໜາວແຕ່ກໍອົດເອົາ. ໜາວກໍອົດເອົາຢູ່ໃນໜ້າຫ້ອງເນາະ. ແມ່ນ. ເອີ ພີ່ນ້ອງເອີຍ ໜາວໆແຮງກະດຶງຜ້າຫົ່ມແລ້ວມາຕູບ ພີ່ນ້ອງເອີຍ. ນ້ອງນອນກັບໃຜຢູ່ໃນນີ້? ນອນກັບສາວຊານກັບລູກສາວ. ນອນກັບສາວຊານ. ບໍ່ມີໃຜນອນແລ້ວຕິຢູ່ນີ້ນະ? ບໍ່ມີແລ້ວ. ເອີ ແມ່ນ ແຕ່ ແຕ່ກີ້ເຄີຍນອນເຕັມຢູ່ນີ້ເນາະ. ແມ່ນ. ແມ່ນ. ກໍຖືວ່າຍ້າຍເຂົ້າໄປຢູ່ໃນເບິດແລ້ວ ພີ່ນ້ອງເອີຍ ເພາະວ່າມີແຕ່ນ້ອງສະອັນນອນຄົນດຽວ ແລ້ວບໍ່ຢາກຄັກປານໃດກໍໃຫ້ໄປນອນນຳຢູ່ໃນ ເພິ່ນວ່າ. ຢ້ານເຫງົານອນກັບລູກເນາະ ແລ້ວກໍເອົາໝູ່ເຂົ້າໄປນອນນຳ ພີ່ນ້ອງເອີຍ. ບາດສົມມຸດວ່າຜູ້ບ່າວ ມີຜູ້ບ່າວມາຫຼິ້ນນີ້ ເຂົາໄປຫຼິ້ນຢູ່ຫ້ອງບໍ່ ຫຼືວ່າຊຸມນ້ອງອອກມາຫຼິ້ນຢູ່ນີ້? ຄັນວ່າມີນະ ເອົານັ່ງຢູ່ນອກເລີຍ. ແຕ່ບໍ່ເຄີຍມີຜູ້ບ່າວມາຫຼິ້ນ. ບໍ່ມີຜູ້ບ່າວມາຫຼິ້ນເນາະ. ຈັກເປັນແນວໃດເນາະ. ເຮົາບໍ່ງາມ ບໍ່ງາມ ເຂົາກໍເລີຍບໍ່ໄດ້ມາຫຼິ້ນ. ຍັງບໍ່ງາມເນາະ. ຍັງບໍ່ງາມ. ຄັນວ່າຍ້ອນ ເຂົາມັກແຕ່ຄົນງາມໆ. ສ່ຳນ້ອງຍັງບໍ່ງາມຢູ່ບໍ່ເນາະ ສ່ຳນ້ອງດິນ? ບໍ່ງາມ. ຂະໜາດ FC ເພິ່ນກໍຍັງບໍ່ເຫັນອັນນີ້ແຫຼະເນາະ ດຽວນີ້ເນາະ ນ້ອງດີເນາະ. ແມ່ນ. ບໍ່ມີ FC ມາທັກ ບໍ່ມີ FC ທັກຫາແລ້ວ. ບໍ່ມີ. ຄ່ຳມາແລ້ວກໍນອນເລີຍ ບໍ່ມີໃຜທັກ. ອ້າວ ບໍ່ໄດ້ກິນເຂົ້າບໍ່ ຈັ່ງຄືນອນນະ ຄ່ຳມາແລ້ວນອນ? ບາງເທື່ອກໍກິນ ບາງເທື່ອກໍບໍ່ໄດ້ກິນ. ເອີ ສະແດງວ່າອົດເຂົ້າແລງ ລົດຫຸ່ນ. ບໍ່ແມ່ນລົດຫຸ່ນ ແຕ່ບໍ່ມີອາຫານກິນ. ເອີ ແລ້ວກໍເລີຍບໍ່ຄິດຢາກເນາະ. ແມ່ນ ແຕ່ແບບໄປຫາໜໍ່ໄມ້ ໄດ້ກິນໜໍ່ໄມ້ກໍກິນ. ຢ້ານວ່າລົດຫຸ່ນ ຄືວ່າຊິຈະຈ່ອຍລົງ. ໂອ້ ແຮງອ້ວນຂຶ້ນ. ແຮງອ້ວນຂຶ້ນເນາະ. ຂຶ້ນຈັກໂລ? 5 ໂລ. ອໍ ຂຶ້ນ 5 ໂລ. ປ້າດໂທ້ ພີ່ນ້ອງເອີຍ. ຮອດບໍ່ 80 ດຽວນີ້? ບໍ່ຮອດ. ບ່າວຜູ້ໄທນະກໍຢາກຕຸ້ຍຢູ່ ພີ່ນ້ອງເອີຍ ແຕ່ບໍ່ຕຸ້ຍ. ເທົ່າໃດແລ້ວດຽວນີ້? 65. 65 ໂລ ພີ່ນ້ອງ. ອໍ ໂຕ ບໍ່ງາມ ຕຸ້ຍເກີນ. ບໍ່ແມ່ນນ້ຳໜັກສ່ຳບ່າວຜູ້ໄທບໍ່? ບ່າວຜູ້ໄທມີແຕ່ 50 ປາຍ 53 ກິໂລ. ອີ່ຫຼີບໍ່? ໂອ້ 53 ກິໂລນະ ເຂົານະ. ບາດອຸ້ມຜູ້ສາວນ້ຳໜັກຍັງອຸ້ມໄດ້ເນາະ. ໂອ້ຍ ນ້ຳໜັກບໍ່ຫຼາຍ ພີ່ນ້ອງເອີຍ. ສ່ຳແບກຜູ້ສາວນະ ສ່ຳແບກເປົານຸ່ນ. ຮູ້ຈັກບໍ່ ໃບເປົານຸ່ນ ນຸ່ນ? ມັນຍັງນຸ່ນ ເອີ ງິ້ວນະ. ເອີ ງິ້ວ ເບົາເດ້ ງິ້ວ. ໃຫຍ່ສ່ຳໃດກໍເບົາເນາະ. ແມ່ນ. ເອີ ພີ່ນ້ອງເອີຍ ມື້ນີ້ກະຊິຖາມເລື່ອງຂ່າວໆ ເລື່ອງເຮືອນເລື່ອງຊານເນາະ. ແມ່ນໆໆ. ເພາະວ່າ ບໍ່ຮູ້ວ່າຮອດຂັ້ນໃດເນາະ. ແມ່ນໆ. ເພາະວ່າ ບາງທີຢາກຖາມວ່າ ບາງທີນ້ອງ ຢ້ານນ້ອງສາວດີກໍມີ ພໍ່ເພິ່ນມີງົບເນາະ ວ່າມີງົບບໍ່ ຫຼືວ່າ ແມ່ນ ທາງທີມງານເຮົາມີບໍ່ນີ້ນະ. ກໍລອງຊິໄດ້ຖາມເບິ່ງເນາະ ຖາມ FC ເພິ່ນກໍຖາມຢູ່ຮອດຂັ້ນໃດແລ້ວນະ ແຕ່ວ່າກໍບໍ່ຮູ້ວ່າຈັ່ງໃດ ບໍ່ມີ FC ຊ່ວຍຫຼາຍພໍປີດຶກເນາະ. ແມ່ນໆ ມີແຕ່ສອງຄົນເນາະ ຊ່ວງນີ້ກໍ ສາມຄົນ ກໍງຽບໆຫາຍໆ ທາງທີມງານກັນເນາະ ເພາະວ່າ FC ເພິ່ນກໍຄືວ່າຫັ້ນລະ ເພິ່ນກໍຢ້ານວ່າຄັບຄັນບໍ່ ທາງເງິນກໍໄປຊິຮູ້ເນາະ. ແລ້ວກໍອີກຢ່າງຫຍັງ ນ້ຳຖອກນ້ຳຖ້ວມເດ້. ແມ່ນ ໆ ເພິ່ນກໍຊິຕິດຕາມຂ່າວທາງນັ້ນແດ່ທາງນີ້ແດ່ ພີ່ນ້ອງເອີຍ. ແນວໃດກະແວ່ມາໃຫ້ ມາເບິ່ງ ໃຫ້ກຳລັງໃຈໃຫ້ທີມງານເຮົາແດ່ ພີ່ນ້ອງເອີຍ. ແມ່ນໆ ຍັງຄືເກົ່າບໍ່ ອັນໄມ້ເຮືອນນະ ຍັງຄືຊ່ຳເກົ່າບໍ່ເນາະ? ຍັງບໍ່ໄດ້ໄປຫຍັງເນາະ? ເສົາກໍຍັງບໍ່ໄດ້ບາກໄປຫຍັງເນາະ? ອໍ ເພາະວ່າຍັງບໍ່ໄດ້ຄ່າສ້າງ ບໍ່ໄດ້ ກໍຊິບໍ່ທັນໄດ້ເຄື່ອນໄຫວ. ແມ່ນ ໆ ຄັນໄດ້ຄ່າສ້າງປັບນີ້ແມ່ນຖືວ່າເຂົາເຈົ້າກໍເລີ່ມ ຂຶ້ນເລີຍເນາະ. ຄ່າສ້າງເທົ່າໃດກໍເນາະ ເພິ່ນຈະໄດ້ 6 ລ້ານ 6 ລ້ານບໍ່? 6 ລ້ານບໍ່ ຫຼື 6 ລ້ານ 5 ນີ້ແຫຼະ ແລ້ວກໍເຂົາມຸງສັງກະສີ. ເອີ ຕັ້ງກັບມຸງຊື່ໆ 6 ລ້ານ ແລ້ວແລ້ວເລີຍ ແລ້ວການນັ້ນກໍຊິນ້ອງປູເອງ. ເອີ ເຮົາເພີ່ມເພິ່ນອີກເລັກໆນ້ອຍໆ ແສນສອງແສນ ເພິ່ນປູໃຫ້ບໍ່ຈັກ ມັນກໍບໍ່ຫຼາຍແຜ່ນນະ ປະມານ 20 ແຜ່ນ ຫຼື 30 ນີ້ ພີ່ນ້ອງເອີຍ. ອໍ 6 ລ້ານ ປະມານໝື່ນໜຶ່ງເນາະ ໝື່ນໜຶ່ງ ຫຼືວ່າໝື່ນກວ່າໆ ລວມທັງແນວອື່ນນີ້ເນາະ. ແມ່ນ ປະມານໝື່ນກວ່າ ປະມານໝື່ນກວ່າໆ ພີ່ນ້ອງ. ຢູ່ໃນເຮືອນຊຸມນ້ອງນີ້ຍັງບໍ່ມີເງິນຈັກກີບເລີຍບໍ່ ນ້ອງລີ ຫຼືວ່າຈັ່ງໃດ? ເຂົາພໍ່ນ້ອງກໍບໍ່ມີບໍ່? ອໍ ເພາະວ່າຢ້ານວ່າຍັງບໍ່ໄດ້ຂາຍມັນບໍ່ ນ້ອງລີ? ໂອ້ ຂາຍມັນຈັກກະສ່ຳໃດ ເປັນໜີ້ເຂົາເຈົ້າແດ່ ແບບເຮົາຊື້ເຂົ້າ ຂາຍມັນກໍຊື້ເຂົ້າອີກເນາະ. ຫຼາຍຢ່າງພີ່ນ້ອງເອີຍ ມັນຫຼາຍຢ່າງ ບໍ່ແມ່ນວ່າຂາຍມັນເລີຍມາເຮັດເຮືອນເລີຍ ແມ່ນ ເຮົາມັນໄດ້ຊື້ເຂົ້າຊື້ນ້ຳອີກບັດນີ້. ແມ່ນ ເຂົ້ານ້ຳທຳປາກະພໍໄດ້ກິນຢູ່ຕິດຽວນີ້. ອັນນີ້ແຮ່ງກະຕິກແບບເຂົາລວມເບິດບ້ານ ເຂົາວ່າຊິກິນຫຍ້າຫັ້ນ ເຂົາວ່າຊິຊື້ໂຕງົວຫັ້ນ ບາງເທື່ອຖ້າວ່າບໍ່ມີເງິນກໍບໍ່ໄດ້ກິນນຳເຂົາເຈົ້າເລີຍ. ອໍ ໂອ້ ຂ້າງົວບໍ່ນ້ອງ? ແມ່ນ ເຂົາກິນຫຍ້າ ແບບວ່າ ກິນຫຍ້າ ຂ້າງົວ ເປີດປະຕູເລົ້າບໍ່? ແມ່ນ ແລ້ວກໍເກັບເງິນກັນບໍ່ນ້ອງ? ເກັບເງິນ. ແບບຄອບຄົວໜຶ່ງເທົ່າໃດ? ເພິ່ນ ບາງຄົນກໍມີເງິນຫຼາຍ ກໍເຂົາເອົາເປັນລ້ານເລີຍກໍໄດ້. ອໍ ອັນນີ້ເພິ່ນບໍ່ໄດ້ບັງຄັບເດ້ເນາະວ່າໃຫ້ເອົາເນາະ. ໃຜມີກໍ ໃຜມີກໍເອົາ ໃຜບໍ່ມີກໍ ໂອ້ ແຕ່ວ່າ ເອົາເປັນພູດນະ ກໍຕ້ອງໄດ້ເອົາເດ້ ບໍ່ໃຫ້ມັນເປັນຮີດປີໜຶ່ງເທື່ອໜຶ່ງເດ້. ແມ່ນໆ. ເທົ່າໃດເພິ່ນເຮັດພູດໜຶ່ງນະ? ແສນໜຶ່ງ. ພູດລະແສນ. ໂອ້ ຖ້າເຮົາຊິຊື້ແສນໜຶ່ງກໍບໍ່ພໍກິນແຫຼະເນາະ. ຕ້ອງເອົາຫຼາຍໆແຫຼະ ຫຼາຍປະມານລະດັບ 300,000 ໄປ 200,000 300,000 ເອີ ກວ່າເລີຍ 300,000. ກາຍນີ້ກໍ 300,000. ກໍອີງຕາມແຂກເຮືອນຫຼັງຫຼາຍໆແມ່ນບໍ່? ຄັນແຂກຫຼາຍກໍໄດ້ຫຼາຍ ຫຼາຍກໍຕ້ອງເອົາຫຼາຍນີ້. ມື້ໃດມັນກິນຫຍ້ານະ? ກະເດືອນ 12 ນັ້ນແຫຼະ. ອໍ ເຂົາເຈົ້າເວົ້າ ແຕ່ຄົນໃນບ້ານເຂົາຍັງບໍ່ທັນເບິດ ອັນກ່ຽວເຂົ້າຫັ້ນນະ. ສະແດງງານນີ້ງານເປີດປະຕູເລົ້າບໍ່ ຫຼືວ່າປີໃໝ່ເຂົາ? ປີໃໝ່ຊຸມເຈົ້າບໍ່ ຫຼືວ່າ ປິດປະຕູເລົ້າບໍ່ ຫຼື ເປີດປະຕູເລົ້າ? ເປີດ. ອໍ ແບບທາງຮີດຜູ້ໄທບໍ່ ອີຫຍັງ? ເປີດປະຕູເລົ້າແຫຼະ ເດືອນ 3 ອອກໃໝ່ສາມຄ່ຳ. ເຊິ່ງເຂົາເຈົ້ານີ້ເປີດປະຕູເລົ້າເອົາເຂົ້າມາເນາະ. ເອີ ເອົາເຂົ້າມາສຳເລັດ. ເອີ ແມ່ນແລ້ວ ເປີດປະຕູເລົ້າສະແດງ. ຂ້ອຍເຂົ້າໃຈວ່າປິດປະຕູເລົ້າ ເອົາເຂົ້າຂຶ້ນເລົ້າແລ້ວປິດ. ເຂົາເປີດນີ້ ເປີດປະຕູເລົ້າ. ແມ່ນ. ເປັນຈັ່ງໃດ ກໍຖືວ່າເລື່ອງເຮືອນເລື່ອງຊານເພິ່ນນີ້ແມ່ນຍັງ ຍັງຄືເກົ່າ ບໍ່ທັນເຄື່ອນໄຫວປານໃດພີ່ນ້ອງເອີຍ. ກໍໄດ້ຍິນ ຍັງຄືເກົ່າເນາະ. ເມື່ອຄືນນີ້ອ້າຍຮັກເພິ່ນຢູ່ຕ່າງປະເທດ ເພິ່ນໂທມາວ່າເພິ່ນຊິຊ່ອຍຢູ່ຄ່າສ້າງພີ່ນ້ອງເອີຍ. ແຕ່ເພິ່ນໃຫ້ລໍອີກປະມານທິດໜຶ່ງ ຄືເພິ່ນເວົ້າຊຸດກ່ອນເດ້ ເບິ່ງທຳເບິດເດືອນ ເພິ່ນວ່າປະມານຕົ້ນເດືອນໜ້າພີ່ນ້ອງເອີຍ. ນີ້ມັນກະຫາກະເບິດເດືອນເນາະ ກະມີແຕ່ລໍຖ້າເບິ່ງກ່ອນເນາະນ້ອງດີເນາະ. ເພິ່ນຊິຊ່ວຍແຕ່ຄ່າສ້າງບໍ່? ແມ່ນ. ເພິ່ນຢາກໃຫ້ເຮືອນຕັ້ງຂຶ້ນນະ ກາຍນັ້ນເຮົາຫານັ້ນຫານີ້ແອ້ມກະ ແມ່ນແຫຼະ ບໍ່ເປັນຫຍັງ. ຖ້າວ່າມັນຕັ້ງຂຶ້ນນີ້ກະມີແຮງແນ່ເນາະ. ມີ ເອີ ມີແຮງເນາະ ຖ້າມີ ຖ້າມັນຕັ້ງຂຶ້ນ ມັນຕັ້ງຂຶ້ນແລ້ວກໍມີແຕ່ຄ່ອຍເຮັດເອົາກໍໄດ້. ຕົວໃດເຮົາເຮັດໄດ້ຫັ້ນນະ. ແບບນີ້ໂອ້ຍາກເດ້ພີ່ນ້ອງເອີຍ. ທາງທີມງານກໍຂະໝັ້ງເນາະ ກໍແບບນີ້ເນາະ. ແມ່ນໆ ພີ່ນ້ອງ ເພາະວ່າ ກໍໄດ້ລົມກັບອ້າຍເພິ່ນຢູ່ ມັນບໍ່ສຸດບໍ່ສຽງຫັ້ນນະ. ແມ່ນ ແມ່ນຢູ່ວ່າເຮົາຊ່ອຍຊື້ໄມ້ຊື້ຫຍັງກະເນາະ ແຕ່ວ່າເຮືອນບໍ່ທັນຕັ້ງນະພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ກໍຊິພະຍາຍາມໃຫ້ມັນຕັ້ງຂຶ້ນນັ້ນແຫຼະ. ບາງເທື່ອເອົາໄມ້ເອົາຫຍັງໄປແອ້ມກໍໄດ້ເນາະ ນ້ອງດີເນາະ ຄັນວ່າມັນຕັ້ງພີ່ນ້ອງເອີຍ. ກະຖ້າເບິ່ງຖ້າຕິດຕາມ ຖ້າວ່າເພິ່ນຊ່ວຍກໍດີເນາະ. ແຕ່ເພິ່ນເວົ້າເພິ່ນກໍຄື ແຕ່ວ່າ ຊ່ອຍຢູ່ ລໍຖ້າຫັ້ນແຫຼະພີ່ນ້ອງເອີຍ ເພາະວ່າເພິ່ນເວົ້າມານີ້ ທາງທີມງານກໍບໍ່ຢາກອັນນັ້ນປານໃດເນາະ ບໍ່ຢາກວ່າໝັ້ນໃຈ 100% ອີ່ຫຍັງກໍໄດ້. ຄືກັນພີ່ນ້ອງເອີຍ ບາງທີກໍເພິ່ນເວົ້າຢາກຊ່ວຍ ແຕ່ວ່າຮອດມື້ມັນແລ້ວເພິ່ນບໍ່ ບາງເທື່ອເພິ່ນຄັບຄັນ ເອີ ເທົ່ານັ້ນແຫຼະພີ່ນ້ອງເອີຍ. ບໍ່ຊ່າງວ່າ ກໍຈະຖ້າເບິ່ງນຳກັນ. ເຈີມາຫຼາຍເທື່ອແລ້ວ ບາງທີເພິ່ນຢາກຊ່ວຍນັ້ນນີ້ ບັດແລ້ວພັດງັບໄປຫັ້ນນະ ງຽບເລີຍ. ເອີ ເຫັນລັກສະນະແບບວ່າເຮົາຕົວະແບບນ້ອງໆໄປຫັ້ນນະ. ເອີ ນັ້ນແຫຼະ ເຮົາກໍບໍ່ຢາກເວົ້າຫຼາຍ ບໍ່ຢາກ ເຂົາວ່າແນວນັ້ນໃດ ຄວາມຫວັງຫຼາຍເນາະ. ແມ່ນ ແຕ່ວ່າອັນນີ້ເຮົາເວົ້າຕາມເພິ່ນເວົ້າເນາະ. ພໍ່ແມ່ຊຸມນ້ອງກໍບໍ່ໄດ້ວ່າຫຍັງຕິ? ຢ້ານວ່ານັ້ນແຫຼະ ຕອນ ບໍ່ໄດ້ເວົ້າອີຫຍັງ. ຕອນວ່າຢາກ ເພິ່ນວ່າຢາກຊ່ວຍເນາະ ທາງຊຸມອ້າຍກໍບອກຢູ່ວ່າ ອັນນີ້ວ່າຈັກເພິ່ນຊິຊ່ອຍຫຼືບໍ່ຊ່ອຍ ຫຼືຊິຈັ່ງໃດເດ້ ຈັ່ງຖ້າເບິ່ງ ຈະຖາມໄວ້ຊື່ໆ ຄ່າສ້າງນະ. ຊ່າງບໍ່ໄດ້ໂທຖາມນ້ອງບໍ່ວ່າຊິເຮັດມື້ໃດເຮືອນນະ? ບໍ່. ຢ້ານວ່າ ແຕ່ລໍຖ້າເບິ່ງກ່ອນພີ່ນ້ອງເອີຍ. ແຕ່ກໍຈັ່ງໃດກໍຊິພະຍາຍາມໃຫ້ມັນຕັ້ງຂຶ້ນ. ຄັນບໍ່ອັນນີ້ກໍຊິເອົາເງິນຕົວທີ່ວ່າມີຢູ່ຫັ້ນແຫຼະ ສຸດຂີດ 2 ລ້ານປາຍນັ້ນແຫຼະ ແລ້ວກໍຫາຕື່ມອີກຫັ້ນນະ. ໂອ້ ຫຼືບໍ່ກໍຈ່າຍເພິ່ນເຄິ່ງໜຶ່ງກ່ອນກໍຊິໄດ້ຢູ່ຕິນ້ອງນີ້ເນາະ. ສະແດງວ່າຕອນນີ້ຫັ້ນເຈົ້າມີ ມີແລ້ວ ເອັຟຊີເພິ່ນໃຫ້ໄດ້ 2 ລ້ານແລ້ວ. 2 ລ້ານ 4 2 ລ້ານ 5 ນີ້ແຫຼະ. 2 ລ້ານ 4 2 ລ້ານ 5 ສະແດງວ່າ ກໍຍັງບໍ່ຫຼາຍ ກໍຍັງປະມານ ຍັງບໍ່ຫຼາຍເນາະ. ຍັງເທົ່າໃດ 2-3 ລ້ານ ຍັງປະມານ 3 ລ້ານ 3 ລ້ານ 5 3 ລ້ານກວ່າພີ່ນ້ອງ ໜ້ອຍໜຶ່ງ. ກໍຖືວ່າຍັງມີໂອກາດຫຼາຍຢູ່ ຍັງມີໂອກາດຂຶ້ນເນາະ ແຕ່ວ່າບໍ່ຮູ້ວ່າໄວຫຼືວ່າຊ້າເນາະ. ແມ່ນໆ. ຊ້າກໍໄດ້ ຊ້າກໍ ໄດ້ແລ້ວ. ບໍ່ເປັນຫຍັງ ຄ່ອຍໆໄປແຫຼະ ມີແຕ່ມາອັບເດດເນາະ ອັບເດດໄປ ບາງທີມີຜູ້ໃຫຍ່ເພິ່ນກໍ ພີ່ນ້ອງເບິ່ງຕະຫຼອດແຫຼະ. ທາງທີມງານກໍຢາກໃຫ້ໄວຫັ້ນແຫຼະເນາະ ທີມງານກໍ ຈັ່ງໃດເພື່ອເຮືອນແລ້ວ ເພາະວ່ານ້ອງ ເອົາຜົວກ່ອນ ກໍແລ້ວໄປເນາະ ກໍເນາະ ເອົາຜົວກ່ອນ ກໍມີແຕ່ໃຫ້ພໍ່ໃຫ້ແມ່ແຫຼະຢູ່ບັດນີ້. ບໍ່ມີໃຜແລ້ວ. ແລ້ວຫຍັງກິນມື້ເຊົ້ານີ້ນ້ອງເມ? ບໍ່ມີອາຫານກິນ. ບໍ່ມີອາຫານກິນ. ຄືເວົ້າຄ່ອຍແທ້ ເມື່ອຍບໍ່? ຍັງບໍ່ທັນກິນເຂົ້າເຊົ້າ. ຍັງບໍ່ທັນກິນເຂົ້າກໍເລີຍເມື່ອຍ. ນີ້ມັນ 11 12 ໂມງແລ້ວບໍ່ນີ້? 12 ໂມງແລ້ວເດ້ນີ້ ແມ່ນເກືອບ 1 ໂມງນີ້ພີ່ນ້ອງ. ແຕ່ວ່ານ້ອງເພິ່ນຍັງບໍ່ທັນກິນເຂົ້າ. ລົດຫຸ່ນຕິ ຫຼືວ່າຈັ່ງໃດ? ບໍ່ ບໍ່ມີອາຫານກິນ. ບໍ່ມີອາຫານກິນເນາະ. ໜໍ່ໄມ້ໜໍ່ຕອງເດ້ຊັ້ນ? ບໍ່ໄດ້ໄປຫາ. ວ່າ ມັນກໍຢາກເບິດໄດ້ຕິເດນີ້ເນາະ ຍາມມັນບໍ່ ຫຼືຈັ່ງໃດ? ບໍ່ແມ່ນຍາມ ໄປຫາກະມີຢູ່ ແຕ່ບໍ່ໄດ້ໄປຫາ. ຄັນນ້ອງບໍ່ໄດ້ກິນເຂົ້ານີ້ ແມ່ນຊິໄດ້ກິນຕົ້ມໝີ່ບໍ່ຈັກນີ້. ກິນຕົ້ມໝີ່ກໍໄດ້. ກິນຕົ້ມໝີ່ກໍໄດ້ເນາະ. ອໍ ເພາະວ່າມື້ນີ້ທີມງານບໍ່ໄດ້ເອົາອາຫານມາ. ບໍ່ໄດ້ເອົາອາຫານ. ມື້ກ່ອນນີ້ຊື້ຊີ້ນມາສູ່ເພິ່ນກິນ ສາມຄົນ ບ່າວໄທຈົນບໍ່ເບິດ. ບໍ່ ນີ້ຄືບໍ່ແບ່ງໃຫ້ບ່າວໄທແດ່ຊັ້ນ? ໂອ້ຍ ບ່າວໄທບໍ່ມານຳ ບໍ່ໃຫ້ກິນນະພີ່ນ້ອງ. ເຫັນແຕ່ເພິ່ນຊວນມາພີ່ນ້ອງ ແຕ່ວ່າຄາວຽກເນາະ ຢາກມາຢູ່ ບໍ່ມີຮອດຄລິບ. ທີມງານຊ່ວງນີ້ຂາດເຂີນ ບໍ່ມີຄລິບເນາະ. ທີມງານເຮົາກໍບໍ່ໄດ້ສູ້ເຄື່ອນໄຫວພີ່ນ້ອງເອີຍ ເພາະວ່າຄາວຽກຄາງານເບິດ ໃຜກໍໄດ້. ພໍ່ແມ່ນ້ອງໄປໃສ? ຄືບໍ່ເຫັນລາວຢູ່ເຮືອນ? ອອກສວນ. ອອກສວນ. ອອກຫຍັງ? ເຮັດຫຍັງຢູ່ສວນດຽວນີ້ນະ? ເສຍຫຍ້າມັນຕົ້ນ. ເອົາ ຍັງເສຍຢູ່ບໍ່? ຖາງ. ເອົາ ຄືວ່າຊິກົນບໍ່ນະ? ເອົາຜ້າຖາງ. ແມ່ນ. ຖາງຊິກົນບໍ່ນ້ອງ ຫຼືວ່າແນວໃດ? ຖາງຊິກົນແຫຼະ. ຄືບໍ່ເອົາຈັກຕັດຫຍ້າໄປຕັດເອົາສະບາຍ? ບໍ່ມີ. ບໍ່ມີຈັກບໍ່? ບໍ່ມີຈັກຕັດຫຍ້າ. ຢ້ານວ່າຢືມເຂົາ ແຖວນີ້ເຂົາກໍບໍ່ມີຄືກັນບໍ່? ມີແຕ່ ເຂົາຢືມກໍບໍ່ໃຫ້ເນາະ ເຂົາບໍ່ຢາກໃຫ້ ຢ້ານມັນຫັກມັນເພ ເຂົາໃຫ້ຢູ່ ແຕ່ວ່າເຮົາບໍ່ມີເງິນອີກ ແບບມັນເພ ຊິໄປແປງ ເພຂອງເຂົາອີກຍາກເນາະ. ແຮງສູ້ຄອຍຜ່າທາງ. ບັດນີ້ເອົາຈັກພັດໄດ້ເສຍນ້ຳມັນເດ້ບັດນີ້ ເສຍເງິນອີກເດ້ບັດນີ້. ແຕ່ວ່າເຮົາຖາງກ່ອນບໍ່ໄດ້ເສຍເງິນເນາະ ຄ່ອຍເຮັດ ໃຊ້ແຕ່ເຫື່ອແຕ່ແຮງພີ່ນ້ອງເອີຍ ເມື່ອຍກໍພັກກິນເຂົ້າກິນນ້ຳ. ຂ້ອຍມື້ວານນີ້ກໍອອກຄືກັນ. ອອກເສຍຫຍ້າ ຖາງຫຍ້າຫັ້ນແຫຼະ. ແຕ່ວ່າມື້ນີ້ພັກຜ່ອນເນາະ. ມື້ນີ້ ເອົາ ມື້ໜຶ່ງອອກ ແລ້ວກະ ພັກຜ່ອນອາທິດໜຶ່ງ. ຄົນດຸເດ້. ອອກມື້ໜຶ່ງພັກ 2 ອາທິດ. ກໍຄືວ່າຫັ້ນແຫຼະພີ່ນ້ອງ ດົນໆເຮັດເທື່ອໜຶ່ງ ຖ້າເຮັດຕະຫຼອດກໍບໍ່ໄຫວເດ້ພີ່ນ້ອງເອີຍ ເມື່ອຍ. ໂອ້ ຖ້າເຮົາຢຸດພັກຫຼາຍມື້ນີ້ແຮງກະເຕັກ ເຮົາໄປເຮັດອີກ ໂອ້ ແຮງເມື່ອຍ. ແມ່ນໆ ດົນໆເຮົາໄປເຮັດນະ ເມື່ອຍ. ສ່ວນຫຼາຍວຽກຊຸມນ້ອງບໍ່ສູ້ໄດ້ພັກເນາະ ເບິດອັນໜຶ່ງແລະອັນສອງພີ່ນ້ອງເອີຍ. ບັດແລ້ວອັນນີ້ຫັ້ນ ຖາງໄຮ່ໄດ້ເນາະ ຖາງໄຮ່ ເດືອນ 1 ເດືອນ 12 ນີ້ແລ້ວເບິດ ເດືອນ 1 ຖາງໄຮ່. ຖາງໄຮ່ນີ້ກໍຈູດໄຮ່ເນາະ ຈູດແລ້ວກໍບັດນີ້ນຳເຂົ້າສັກ ເສຍຫຍ້າຕໍ່ ປູກມັນຕໍ່. ຍາກເດີພີ່ນ້ອງເອີຍ ວຽກທາງຊົນນະບົດເທົ່ານີ້. ແຕ່ວ່າທາງອັນເຮັດຊຸຂ້ອຍກໍຄືກັນ ແຕ່ວ່າມັນແບບ ມັນບໍ່ໜັກປານໃດເຮັດ. ເຮັດນາໄປຈັ່ງກໍພັກຢູ່ຕິ 2-3 ເດືອນ. ພັກແລ້ວບໍ່ ເພື່ອເຮົາບໍ່ໄດ້ເສຍຫຍ້າ. ເດືອນ 6 ເດືອນ 7 ພຸ້ນ. ຄືຢູ່ໃນເຂດຊົນນະບົດພັດ ເຂົາເຈົ້າເຮັດໄຮ່ກໍສ່ວນຫຼາຍແມ່ນຢູ່ພູເນາະນ້ອງເນາະ. ໄກບໍ່ຊະນ້ອງເຮັດໄຮ່ນະ ຫຼືບໍ່ໄດ້? ກໍຍາກພີ່ນ້ອງ ມັນກໍບໍ່ໄດ້ຫຼາຍ ບໍ່ໄດ້ເຮັດ. ແມ່ນ ແຕ່ວ່າເຮັດແນວໃດຈຳເປັນ ບໍ່ມີເຂົ້າຢູ່ເຂົ້າກິນ ກໍຈຳເປັນໄດ້ເຮັດພີ່ນ້ອງເອີຍ. ເຮັດກໍຍັງບໍ່ມີເນາະ ແຕ່ວ່າເຂົ້າບໍ່ງາມ. ແມ່ນໆໆ ຄືບາງຄົນເພິ່ນເຂົ້າໃຈນະວ່າບໍ່ໄດ້ເຮັດນະຫຍັງບໍ່ ຄືວ່າອຶດເຂົ້າອຶດນ້ຳ ກໍເຂົາເຈົ້າເຮັດຢູ່ເນາະ ມັນບໍ່ຄືເຮັດນາເຮົາພີ່ນ້ອງເອີຍ ເຂົ້າໃຈນຳແນວນັ້ນ ບໍ່ມີໄຮ່ນາຕາກະ. ເຮັດໄຮ່ແບບ ຄັນວ່າມັນງາມກະໄດ້ຫຼາຍ ຖ້າວ່າບໍ່ງາມກະແລ້ວ ມີແຕ່ເສຍແຮງຊື່ໆຫັ້ນນະ ເຮັດກະເມື່ອຍ ມີແຕ່ເມື່ອຍລ້າໆເນາະ. ຍາມຮູດເຂົ້າກະ ຄັນວ່າໄດ້ຫຼາຍກະປະມານ 10 10 ກະສອບກໍຫຼາຍແລ້ວ ປະມານນັ້ນ. ມັນບໍ່ໄດ້ຫຼາຍເນາະ. ໃກ້ນັ້ນ ແລ້ວກໍແລ້ວຮູດອັນຮູດເຂົ້າ ແລ້ວກໍມີແຕ່ບາງເທື່ອຖ້າວ່າມີເຂົາຈ້າງເຂົາອີ່ຫຍັງຫັ້ນນະ ກໍມີແຕ່ໄປຫາຮັບຈ້າງ. ຮັບຈ້າງເຂົາເອົາເປັນເຂົ້າເນາະ. ໃສນ້ອງຫອມໄປໃສມື້ນີ້ຄືບໍ່ເຫັນ? ຫຶ? ຢູ່ເຮືອນ. ຢູ່ເຮືອນບໍ່? ອໍ ມາພີ້ລູກຫອມ ມາແມ່ ປ້າປາໄນ ປ້າປາໄນ. ປ້າປາໄນເຢີຫາງເຢີ. ໂອ້ ນີ້ລູກຫອມມານີ້ ໝົດປະເນາະ ເຢີ ປະເນາະ. ແຊບບໍ່? ແອມ ແຊບບໍ່? ແອມ ອັນນັ້ນປະເນາະ. ອໍ ມາເລີຍພີ່ນ້ອງ. ເຈົ້າຈັກເດ້ ກິນຫຍັງ? ຂະໜົມບໍ່? ຂະໜົມບໍ່? ກິນຂະໜົມ. ບໍ່ເທົ່າໃດ. ໃຊ້ພໍ່ນະ ໃຊ້ພໍ່ນະ. ບໍ່ມີ ແລະປະ ບໍ່ມີຢູ່. ບໍ່ ບໍ່ເວົ້າມື້ນີ້ພີ່ນ້ອງເອີຍ. ກິນຂະໜົມ ກິນຂະໜົມຢູ່. ຕົກມາຕາເນາະ. ຫາກະດີໄຂ້ບໍ່ໜຶ່ງນີ້? ແມ່ນ. ບໍ່ ນ້ອງສາວຫອມ ນ້ອງຫອມນີ້ເປັນໄຂ້ບໍ່? ອໍ ມັນກະເຊົາໄຂ້. ຜົມຊົງໜ້າມ້າໄດ້ ຊົງຜົມນີ້. ຊ່ວງນີ້ເພາະວ່າອາກາດປ່ຽນ ອາກາດໜາວພີ່ນ້ອງ ຮ້ອນໆໜາວໆເລັກນ້ອຍ ກໍສຸຂະພາບບໍ່ດີແດ່ ກໍເປັນໄຂ້ເປັນໜາວນະ ບໍ່ວ່າແຕ່ເດັກນ້ອຍຜູ້ໃຫຍ່ຄືກັນເນາະ ບ່າວໄທເນາະ. ແມ່ນໆ ອາກາດໜາວພີ່ນ້ອງ ອາກາດກໍເລີ່ມປ່ຽນແປງ ກະເປັນຫວັດເປັນໄຂ້ພີ່ນ້ອງເອີຍ. ແອມບໍ່? ແອມ ບັນຊວນ ຕຸ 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 ຕຸເລີຍ ຕຸເລີຍ ຈະແກະ ຕຸ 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 ນົກເລີຍ ຕຸ ພີ່ນ້ອງ. ພີ່ນ້ອງເອີຍ ກະຖາມນ້ອງສາວດີເພິ່ນກະຫຼາຍແລ້ວພີ່ນ້ອງເອີຍເນາະ ກະຄື FC ໄດ້ຮັບຊົມຢູ່ໃນຄລິບນັ້ນລະພີ່ນ້ອງ ມາຖາມຂ່າວຄາວນ້ອງເພິ່ນ ແລ້ວກະເລື່ອງກ່ຽວກັບເຮືອນຂອງເພິ່ນຫັ້ນລະພີ່ນ້ອງເອີຍເນາະ. ຖ້າວ່າມີ FC ຫຼືວ່າມີຜູ້ໃຫຍ່ໃຈດີເພິ່ນຊ່ວຍ ກະທີມງານກະຊິມາຖ່າຍມາອັບເດດໃຫ້ FC ໄດ້ຮັບຊົມນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ກະຄລິບນີ້ກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ເຮັງໆລວຍໆ ຖືກຫວຍລວຍເລກພີ່ນ້ອງ. ບາຍບາຍແນ່ນ້ອງ.